ນີ້ສະບາຍດີ ດຽວມື້ນີ້ເຮົາຈະພາໄປຂີ່ລົດເມເທື່ອແລກ ຈະໄປຕະຫຼາດ ໄປຊີຈັງ ແຕ່ວ່າຕອນນີ້ຂໍຕົວໄປແຕ່ງໜ້າເຮັດຜົມກ່ອນ. ກຳລັງແຕ່ງໜ້າ ໄປ ທາຄຣີມກັນແດດໜ້ອຍ. ນີ້ໜ້າເຂົາຟ້າໝົດລະ ເປັນເກີມເລີຍ ໜ້າເຂົາຟ້າໝົດ ເຈົ້າເອີຍ ມາຕາກແດດຕາກຝົນຢູ່ບ້ານເພິ່ນ. ທາ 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 ໜ້າບໍ່ເຂົ້າແລ້ວ ບໍ່ເຂົ້າແລ້ວ ຄົວຄຸກ່ອນ. ກໍແຕ່ງໜ້າແລ້ວແລ້ວ ປ້າ ໜ້າຍັງຈືດຈ້ອງມອງ. ດຽວໄປຖ່າຍເຄື່ອງກ່ອນ. ຄືນຸ່ງເຄື່ອງແລ້ວແລ້ວ ຜົມອີ່ໝ່ຳເພີ ກຳລັງຈະຍ່າງໄປປ້າຍລົດເມ ລົງຈາກເຮືອນແລ້ວ ຈະໄປປ້າຍລົດເມ ຂຶ້ນຈາກນັ້ນຍ່າງໄປປ້າຍລົດເມ. ປ້າຍລົດເມຢູ່ທາງໜ້າໝູ່ບ້ານ ຢູ່ທາງຫຼັງ ທາງຫຼັງມີປ້າຍລົດເມໂຕໜຶ່ງ ແຕ່ນີ້ບໍ່ເຄີຍຂຶ້ນຈັກເທື່ອ ບໍ່ຮູ້ວ່າຈະຂຶ້ນເປັນບໍ່. ລອງມາເບິ່ງ ຖ້າຮອດຕະຫຼາດກໍຄືຂຶ້ນເປັນ ຖ້າບໍ່ຮອດຕະຫຼາດກໍຄືຍ່າງໄປ. ນີ້ ປ້າຍລົດເມຈະຢູ່ພຸ້ນ ຢູ່ບ່ອນໄຟຂຽວໄຟແດງ. ຖ້າເອື້ອຍ ເພິ່ນກຳລັງລົງມາຈາກບ້ານ ບ່ອນເຮົາຢູ່ພຸ້ນ ທາງຫຼັງ. ມື້ນີ້ຝົນຕົກ ອາກາດແບບເຢັນສະບາຍ ຫາຍຫ່ວງ. ທີ່ເຮົາຍ່າງໄປ ຈະມີສວນປູກໝາກເດັ່ນ ທັງຫອມບົ່ວ ມີຖົ່ວດິນ. ບ້ານເຂົາເຈົ້າຈະເປັນແບບນີ້. ນີ້ເອື້ອຍລາວກຳລັງຍ່າງມາພຸ້ນ ສອງຄົນ ຖ່າຍຮູບຢູ່ທາງຫຼັງພຸ້ນ ເອື້ອຍສອງຄົນ. ເຮົາເລີຍຍ່າງມາກ່ອນ ຍ່າງໄປເບິ່ງປ້າຍລົດເມກ່ອນ. ເຮົາຈະໄປນຳກັນຕອນນີ້ ໜຶ່ງ ສະບາດນີ້ນັບໃສ່ ໜຶ່ງ ສອງ ສາມ ສີ່ ຫ້າ ໄປເຈັດຄົນໃນວັນນີ້. ແຕ່ວ່າຈະຂຶ້ນລົດເມໄປ ແຕ່ຍັງບໍ່ຮູ້ວິທີຂຶ້ນ. ໄດ້ຍິນແຕ່ເຂົາເຈົ້າວ່າຂຶ້ນລົດເມໄປ ຍັງບໍ່ຮູ້. ດຽວມາເບິ່ງກັນວ່າເຮົາຊິຂຶ້ນໄປໄດ້ບໍ່ລົດເມ. ເຂົາບໍ່ມີຄົນເກັບເອົາຄືເຮົາ ຄືຕ້ອງໄດ້ປ່ອນໃສ່ຕູ້ໄປ. ເມລະ ມັນຊິຂຽນຊີຊ່ອງ ມັນຈະໄປລົດເມ. ມີເງິນຫຼຽນ ແຕ່ບໍ່ຂຶ້ນລົດເມໄດ້ ເພາະວ່າເຂົາເຈົ້າປ່ຽນໃໝ່ວ່າບໍ່ຮັບເງິນຫຼຽນແລ້ວ. ຄືຊິໄດ້ຍ່າງໄປແຫຼະພີ່ນ້ອງເອີຍ ຍ່າງໄປເນາະ ຍ່າງເອົາແບບນັ້ນແຫຼະ. ຍ່າງຫວາ ໄປຍ່າງ ຕອນຄືນຈັ່ງຂີ່ແທັກຊີ. ນີ້ເຮົາກຳລັງຈະໄດ້ຂຶ້ນລົດເມຫຼືເປົ່ານະ. ມີເງິນແລ້ວ ເຂົາເຈົ້າກໍບອກວ່າໃຊ້ໄດ້ ກໍເລີຍໄດ້ວ່າ ເຮົາຕ້ອງນັ່ງກ່ອນເຈົ້າ ນັ່ງກ່ອນ ແລ້ວບັດລົດເມມາເຮົາຄ່ອຍຢືນ. ມາໄວ ມານັ່ງກ່ອນ ເຫັນເພິ່ນຢືນແລ້ວເຮົາຄ່ອຍຢືນນຳ ຂຶ້ນນຳກັນໂລດ. ນີ້ເຮົາກໍຮົ່ມມານີ້ ມັນຍາກເໝືອນກັນ. ບໍ່ ແຕ່ນ້ອຍເພິ່ນຂຶ້ນແລ້ວເຮົາຂຶ້ນນຳ ເພິ່ນໄປໃສເຮົາກໍໄປໝ່ອງນັ້ນນະ. ເພິ່ນກໍຊິໄປຕະຫຼາດວ່າເຮີ້ຍ ຄືມັນກໍເລາະອ້ອມເມືອງ ເພິ່ນກໍຊິໄປຕະຫຼາດ ລົດເມໄປຕະຫຼາດນະ 502 ບໍ່? ແຕ່ເຮົາບໍ່ຮູ້ຈຸດມັນລົງ ເຮົາຈະ ເອົ້າ ເພິ່ນລົງໃສກໍລົງນຳນັ້ນ. ເອົ້າ ເຮົາກໍຮູ້ຢູ່ຕະຫຼາດ ເພິ່ນໄປຈອດ ບໍ່ ໃກ້ໆຕະຫຼາດ ເຂົາເພິ່ນວ່າລົດເມສີຂຽວແລ້ວລົງຄິວເລີຍ. ແລ້ວລົງຄິວກໍລົງບ່ອນເຮົາອັນນັ້ນແຫຼະ ໃກ້ໆ ຫັ້ນແຫຼະ. ຫ້ອງເຮົາດອກ ແລ້ວຢ່າວ່າ 502 ສີຈັງ. 502 ສີຈັງ. ລະສີໃສ່ ອໍ 502 ສີຈັງເນາະ. 509 ນີ້ຈັກໄປໃສບໍ່ຮູ້ ໄປໃສກໍບໍ່ຮູ້ ຕາຍແລ້ວ. ອັນແມ່ໃຫຍ່ອັນ ນີ້ ຕ້ອງລອງ ບໍ່ລອງບໍ່ຮູ້ນະ. ລອງເດີ ມາເກົາຫຼີ ໄປ ແຕ່ວ່າຮຽນ ເພິ່ນ ເຂົາເຈົ້າມີກົດວ່າຫ້າມເອົາເຄື່ອງຂຶ້ນ ອັນນີ້ຄືບອກ ເຄື່ອງແບບນ້ຳກິນ ອີ່ຫຍັງກິນທີ່ແບບກິນຫົກລົດເມຫັ້ນນະ ມີຂໍ້ຫ້າມເມື່ອກີ້. ເຂົາເຈົ້າໄປອັນ ແຕ່ວ່າ ແຕ່ນີ້ຂຶ້ນລົດ ເອົານີ້ເດ້ ລະຍະ ນີ້ຂຶ້ນນີ້ ນີ້ຄືວ່າຊິປ້ອນຫຍັງ ປວດຕາ ນີ້ກຳລັງຂຶ້ນລົດເມໄປ. ຕອນນີ້ເຮົາກຳລັງຂີ່ລົດເມໃກ້ຈະຮອດ ວິວແບບ ລົງໄປນຳລົດເມ ຊຶກ 하차입니다. ໄດ້ລະເດ້ ໄດ້ລະເດ້ ຮອດແລ້ວເດ້. ຕອນນີ້ກຳລັງຮອດ ກໍຮອດຕະຫຼາດເປັນທີ່ຮຽບຮ້ອຍແລ້ວ. ໄປ ບໍ່ທັນລະ ບໍ່ທັນລະ. ອໍ ເອີຍ ອັນນີ້ແມ່ນປ້າຍລົດເມຢູ່ຫັ້ນ ແລ້ວເຮົາຕ້ອງກົດກ່ອນຊິເຂົ້າໄຟແດງ ແລ້ວກົດນີ້ ມັນເປັນປ້າຍເຝົ້າຊື່ຫັ້ນ ແລ້ວເຮົາກໍລົງນີ້. ໂອເຄ ເຮົາເອົາເປັນວ່າຕອນນີ້ເຮົາຮອດຕະຫຼາດທີ່ຮຽບຮ້ອຍໂດຍການຂີ່ລົດເມເທື່ອທຳອິດ. ປ້າ ມີໜ້າຫຼາຍຄົນເລີຍພີ່ນ້ອງ. ນີ້ທີມງານ ລົດເມເດີ ບໍ່ໄດ້ຍ່າງມາ ບໍ່ໄດ້ຍ່າງ. ຕະຫຼາດນະ ໃນຕະຫຼາດມີແຕ່ຂາຍໝາກຄາຍ ເຈົ້າໄອ້ນັ້ນນີ້. ດຽວມາເບິ່ງເຄື່ອງນຸ່ງຢູ່ຮ້ານເຄື່ອງນຸ່ງ. ນີ້ຮ້ານເສື້ອຜ້າ ເຮົາກຳລັງໄປຫາຮ້ານອາຫານກິນ. ເວົ້ານີ້ໄດ້ຜູ້ລະຖົງແລ້ວ. ລະລາຍ. ຄືເຂົ້າມາເບິ່ງລຶກລັບແທ້.